ສະບາຍດີທຸກໆທ່ານ. ມື້ນີ້ວັນເສົາທີ 7 ກ່ອນວັນແມ່ຍິງ ແມ່ຄ້າຊາວຂາຍກະຊິໄດ້ສັ່ງເຄື່ອງສັ່ງຂອງ ສັ່ງຜັກສັ່ງໝີ່ ກຽມກຳກຽມຂາຍສູ່ຕະຫຼາດເນາະ. ມື້ອື່ນຄາດວ່າຈະມີວັນພັກວັນຜ່ອນຂອງບັນດາຫຼາຍໆທ່ານ. ເຮົາກຳລັງນຳສົ່ງສະຫຼັດມານີ້ເຂົ້າສູ່ຕະຫຼາດວັງວຽງ ຈຳນວນຫຼາຍໝື່ນຢູ່ ຫຼາຍໂລຢູ່. ກຳລັງຈັ່ງຊີ້ແຫຼະ ອາຊີບຊາວຮົ້ວຊາວສວນ ຕື່ນແຕ່ລຸກເຊົ້າແດ່ກະດີຄືກັນ. ຕື່ນມາແລ້ວໄດ້ຍິນສຽງນົກສຽງກາຮ້ອງຢູ່ປ່າຢູ່ດົງ ອັນນີ້ກະມີຄວາມສຸກໄປອີກແບບ ໄປອີກຢ່າງໜຶ່ງ. ມີຫຼາຍຄົນຖາມມາວ່າ ບໍລິສັດແກ້ວດີວິເສດນີ້ ກັບສວນຜັກໃຈນີ້ ນອນຢູ່ໃນເຄືອດຽວກັນບໍ່ ວ່າຊັ້ນ. ແມ່ນແລ້ວ ສວນຜັກໃຈກັບບໍລິສັດແກ້ວດີວິເສດ ເຕີມນ້ຳລ້າງລົດ 24 ຊົ່ວໂມງເຮົາ ຄວັນກຸບເຮົາ ແມ່ນໂຕດຽວກັນ ເຈົ້າຂອງດຽວກັນ. ອັນນີ້ຖ່າຍບັນຍາກາດໃຫ້ເບິ່ງຕອນເຊົ້າໆ ງ່າຍໆ ທີ່ສວນຜັກໃຈເຮົາ. ຂ້ອຍຊິຍ່າງຂຶ້ນໄປເບິ່ງກະຫຼ່ຳກັບຫອມປ້ອມເທິງພຸ້ນ ກະຄືຊິບໍ່ທັນເນາະ ຕັດຜັກກ່ອນ. ມື້ນີ້ແມ່ຄ້າອັດແໜ້ນມາເລີຍ ເຮົາຕ້ອງໄດ້ຈັດການແຕ່ເຊົ້າ. ມີຫອມບົວຫອມປ້ອມແດ່ ລອບບ່າຍລອບສາຍມານີ້. ໄວ້ໃຈໂລດນະ ອັນເຄື່ອງຂອງຈາກແບຣນບໍລິສັດແກ້ວດີວິເສດ ຄວັນກຸບເຮົານີ້ ອຸ່ນໃຈໂລດ ວ່າເຄື່ອງຕ້ອງດີ ຕ້ອງງາມສູ່ຕະຫຼາດເຮົາ. ຂໍຂອບໃຈ.